ສະບາຍດີເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍພີ່ນ້ອງເນາະ. ໃນເມື່ອຍັງມີຄົນສົງໄສແບບນີ້ ອາລີກໍຊິມາເວົ້າເຮັດຄລິບແບບນີ້ຄືເກົ່າພີ່ນ້ອງ. ເພາະວ່າມີນ້ອງໆຖາມວ່າ ອ້າຍອາລີຕໍ່ໄກ່ຕັ້ງແຕ່ເດືອນໃດຫາເດືອນໃດເນາະ. ບາງຄົນກະຫາກະຫຼິ້ນໄກ່ໃໝ່, ບາງຄົນກະຫຼິ້ນໄກ່ມາດົນແລ້ວ, ແລ້ວກະຫຼາຍໆຄົນເຄີຍຫຼິ້ນໄກ່ກະຈະຮູ້ດີວ່າຕໍ່ໄກ່ຕັ້ງແຕ່ເດືອນໃດຫາເດືອນໃດນັ້ນເອງພີ່ນ້ອງ. ແຕ່ສຳລັບບາງຄົນເນາະ ເຂົາເຈົ້າກະວ່າຕໍ່ໄດ້ຕະຫຼອດ, ຕໍ່ໄດ້ຕະຫຼອດເລີຍ. ມັນກະຕໍ່ໄດ້ຕະຫຼອດທຸກຄົນ, ພຽງແຕ່ວ່າຂໍແຕ່ໄກ່ເຮົາມັນຫ້າວ ເຂົ້າປ່າແລ້ວມັນຂັນເນາະ. ແຕ່ຊ່ວງລະດູຝົນເນາະ ເດືອນ 7 ຫາເດືອນ 10 ເຂົ້າເດືອນ 11 ນີ້ ມັນຢາກເຂົ້າຍາກທຸກຄົນ, ໄກ່ມັນບໍ່ຫ້າວເນາະ, ໄກ່ມັນບໍ່ຫ້າວ. ອີກຢ່າງແມ່ນລະດູຝົນ. ເພາະສະນັ້ນແລ້ວ ເລີ່ມລະດູຕໍ່ໄກ່ກໍຄືອອກພັນສາເດືອນ 11 ນັ້ນເອງເນາະ. ແຕ່ຊ່ວງນັ້ນຈະເປັນລະດູຕໍ່ໄກ່ຢູ່, ແຕ່ວ່າມັນຍັງຈະໜາວທຸກຄົນ. ໄກ່ປ່າກໍບໍ່ຢາກຫ້າວເນາະ, ບາງເຂດກະໄກ່ປ່າກໍເລີ່ມຂັນແລ້ວ, ແຕ່ວ່າບາງເຂດໜາວຫຼາຍ ກໍຄືທາງພາກເໜືອ, ເໜືອສຸດ, ທາງພາກເໜືອສຸດເນາະ ຫຼືວ່າຈະເປັນຫົວພັນບໍ, ຫຼວງນ້ຳທາບໍ, ອຸດົມໄຊ, ຜົ້ງສາລີ ແບບນີ້ນະ, ມັນຈະເປັນປ່າໃຫຍ່ ປ່າໜາວເນາະທຸກຄົນເນາະ. ແຕ່ຫຼວງພະບາງນີ້ກໍຍັງແບບທຳມະດາເດ້, ວ່າໜາວນີ້ກໍຍັງທຳມະດາເນາະທຸກຄົນ. ຖ້າບໍ່ເຊື່ອລອງໄປເບິ່ງເດີ, ແຕ່ລະແຂວງທີ່ອາລີເວົ້ານະ, ເຂດນັ້ນຈະໜາວສຸດເນາະ, ຊຽງຂວາງແບບນີ້ນະ. ເພາະວ່າມັນເປັນປ່າໃຫຍ່ປ່າສູງຊີ້ນະທຸກຄົນ, ຍັງມີຕົ້ນໄມ້ໃຫຍ່ເນາະ, ຈົນແບບວ່າໝອກລົງບາດໃດຍັງແຂງ ຍັງເປັນນ້ຳກ້ອນແບບຊີ້ນະເນາະ, ທາງຫົວພັນ ຜົ້ງສາລີແບບນີ້. ເພາະສະນັ້ນແລ້ວ ຕອນນັ້ນເຖິງຈະແມ່ນລະດູຕໍ່ໄກ່ແລ້ວ ແຕ່ກະບາງຄົນກໍຍັງບໍ່ໄປ ເພາະວ່າໄກ່ປ່າຍັງບໍ່ຂັນ ຍັງບໍ່ຫ້າວດີເນາະ. ແຕ່ຖາມວ່າຕໍ່ໄດ້ບໍ່? ເຂດອື່ນນະມັນຕໍ່ໄດ້ປົກກະຕິເນາະ. ເຂດຮ້ອນແບບວ່າທາງພາກໃຕ້ຊີ້ນະທຸກຄົນ, ພາກໃຕ້ແຖວນະຄອນຫຼວງວຽງຈັນຊີ້ ຫຼືວ່າເຂດອື່ນກໍແລ້ວແຕ່ເນາະ ທີ່ວ່າມັນບໍ່ໜາວຫຼາຍທຸກຄົນ, ຍາມນັ້ນກໍຈະມີໄກ່ປ່າຂັນແລ້ວຍາມນັ້ນເນາະ, ກໍເລີ່ມອອກພັນສາແລ້ວກໍເລີ່ມຕໍ່ໄດ້ເລີຍເນາະ. ຢູ່ຫຼວງພະບາງອາລີກໍໄປຕໍ່ໄດ້ ເດືອນ 9 ເດືອນ 10 ຍາມຝົນອາລີກໍໄປຕໍ່ໄດ້ເນາະ, ແຕ່ວ່າໄດ້ກໍບໍ່ຫຼາຍທຸກຄົນ. ແຖມອີກຢ່າງໄກ່ປ່າມັນເຂົ້າແບບງຽບໆ ເຂົ້າແບບມິດໆ, ບໍ່ໄດ້ຂັນ ບໍ່ໄດ້ກະຕາກຫຍັງ, ເຂົ້າແບບມິດໆເລີຍ. ແຖມເຮົາບໍ່ໄດ້ຍິນສຽງອີກເດ້ທຸກຄົນ, ຖ້າເຮົາບໍ່ເບິ່ງໄກ່ຕໍ່ເຮົາດີໆເນາະ. ຕໍ່ໄກ່ນີ້ເຮົາບໍ່ຖ້າເບິ່ງແນວອື່ນແຫຼະ, ເຮົາເບິ່ງແຕ່ໄກ່ຕໍ່ເຮົາເນາະ, ເຮົາເບິ່ງແຕ່ໄກ່ຕໍ່ເຮົາ ມັນຂັນຊີ້ ໂຕມັນຫຍັງມານີ້ມັນເຫັນໝົດ, ໄກ່ປ່າມານີ້ມັນກະເຫັນໝົດ, ມັນເບິ່ງວ່າມັນງ່ຽງ ມັນປິ່ນໄປທາງໃດຊີ້, ມັນປິ່ນໄປທາງນີ້ເຮົາກະເບິ່ງທາງນັ້ນ, ໄກ່ປ່າມັນມາທາງໃດເຮົາເບິ່ງແຕ່ໄກ່ຕໍ່ເຮົານັ້ນແຫຼະ ຮູ້ໝົດເນາະ. ຫຼັງຈາກທີ່ອອກພັນສາປຶບ ຮອດລະດູຕໍ່ໄກ່ເນາະ, ເຮົາກະຕໍ່ຈົນມາຮອດປັດຈຸບັນນີ້ແຫຼະ. ປັດຈຸບັນນີ້ກະຫາກະເດືອນ 3 ເດືອນ 4 ທຸກຄົນ, ຫາກະຕົ້ນເດືອນ 4 ຕໍ່ໄດ້ສະບາຍ, ຍາມນີ້ແຮງຫ້າວ. ແຕ່ວ່າຍາມນີ້ເນາະ ມັນຈະໄດ້ປຽບຍ້ອນວ່າບາງຄົນເຂົາເຈົ້າມີສາຍກະຕາກໂຕແມ່ນັ້ນເອງເນາະ, ໄປຕໍ່ສາຍກະຕາກນີ້ມັນຈະເຂົ້າໄວຍາມນີ້. ຍ້ອນຫຍັງ? ຍ້ອນວ່າໄກ່ແມ່ເນາະ ດຽວນີ້ນະ ມັນໄຂ່ໝົດແລ້ວ ແລ້ວມັນກໍຟັກເປັນໂຕນ້ອຍໝົດແລ້ວ, ມັນບໍ່ໃຫ້ຖືແລ້ວເນາະ. ເພາະສະນັ້ນແລ້ວໄກ່ປ່າຍາມນີ້ໂຕຜູ້ມັນຍັງຫ້າວຢູ່. ເພາະສະນັ້ນແລ້ວຜູ້ໃດມີສາຍກະຕາກໄປຕໍ່ຍາມນີ້ ໂອ້ ບອກວ່າໄດ້ປຽບເນາະ, ແລ້ວກໍໄດ້ຫຼາຍ ໄດ້ຫຼາຍອີກເນາະ. ຍາມນີ້ມັນເຂົ້າໄວ, ຄະແນນແຕ່ມັນກະຕາກຂຶ້ນມາ ມັນກ້ອຍຂຶ້ນມາ ແລ້ວແມ່ນໄກ່ປ່າມັນແລ່ນມາແລ້ວ ຕິດຄື້ນບໍ ຫຼືວ່າບາງຄົນເຂົາເຈົ້າຈະໂປ່ງລ່າງຊີ້ນະ ແບບນີ້ ຈົນຮອດພຸ້ນແຫຼະ ທ້າຍເດືອນ 6 ເນາະ, ບາງຄົນກະເດືອນ 7 ກາງເດືອນ 7 ກະຍັງຕໍ່ເນາະ. ພຽງແຕ່ວ່າບ່ອນຫັ້ນມັນຈະແຫ້ງແລ້ງທຸກຄົນ, ມັນບໍ່ມີຝົນເນາະ, ມັນຍັງບໍ່ມີຝົນເທື່ອ. ຍາມນັ້ນກະຝົນມາຢູ່ເນາະ, ແຕ່ວ່າກະເປັນໄລຍະ ຍັງບໍ່ເຕັມທີ່ຄືເດືອນ 8 ເດືອນ 9. ເດືອນ 8 ເດືອນ 9 ນະ ໂອ້ ຝົນລິນເກືອບທຸກມື້ທຸກຄົນ, ແລ້ວກະຟ້າບົດເຮັດໃຫ້ຟ້າລົມຊີ້ນະເນາະ. ເພາະສະນັ້ນແລ້ວ ຍາມນັ້ນກະເລີ່ມຝົນ ເລີ່ມຟ້າລົມ ຟ້າມືດຊີ້ ໄກ່ປ່າມັນກະເລີ່ມຖ່າຍຂົນໄປແລ້ວ, ເລີ່ມບໍ່ຫ້າວແລ້ວເນາະ. ຕໍ່ກະບໍ່ຢາກມີໃຜໄປຕໍ່ລະຕອນນັ້ນ, ໄປກະປຽກລ້າໆເນາະ. ກ່ອນຊິເຂົ້າກະ ໂອ້ ດົນເຕີບເດ້ ຕອນອາລີໄປຕໍ່ເດືອນ 9 ກັບເດືອນ 10 ເນາະ, ເພາະວ່າມີນ້ອງໆຄອມເມັນມາທາງຕິກຕັອກພີ່ນ້ອງ ບອກວ່າ ໂອ້ ອ້າຍອາລີຍາມໃດຊິໄປແຫກພັນສາ ຫຼືວ່າຊິໄປແບບວ່າ ເຂົາເອີ້ນແນວໃດວະ ແບບວ່າໄປຕໍ່ເອົາກ່ອນໝູ່ຫັ້ນນະ ແບບນັ້ນເນາະ. ອາລີກໍເລີຍຈັດໄປເນາະ, ໄປສອງເທື່ອເນາະ ເດືອນ 9 ກັບເດືອນ 10 ສອງເທື່ອ ກໍໄດ້ ເດືອນ 10 ອາລີໄດ້ໂຕຜູ້ ເດືອນ 9 ອາລີໄດ້ໂຕແມ່ເນາະ ປະມານນີ້. ແຕ່ວ່າອາລີກໍລົງຄລິບໄປລຽບຮ້ອຍແລ້ວເນາະ. ສຳລັບຄົນທີ່ຍັງສົງໄສວ່າຕໍ່ໄກ່ຕັ້ງແຕ່ເດືອນໃດຫາເດືອນໃດ ກໍຄືເດືອນ 11 ນັ້ນເອງທຸກຄົນ. ແຕ່ວ່າກໍຄືອາລີວ່າຫັ້ນເນາະ ຕໍ່ໄດ້ຕະຫຼອດ ພຽງແຕ່ເຮົາ ເຮົາແບບວ່າບໍ່ໄປ ຍ້ອນວ່າຍາມໄກ່ປ່າມັນບໍ່ຫ້າວ ມັນບໍ່ຂັນ ແລ້ວກະຝົນຕົກ ມັນລຳບາກເນາະ ໄປຍຸງກະຫຼາຍຊີ້ນະ. ເຮົາກະເລີຍເລືອກທີ່ຈະໄປຕັ້ງແຕ່ເດືອນ 11 ຍາມໜາວນີ້ເລີ່ມເຂົ້ານີ້ບໍ່ມີຍຸງແລ້ວເດ້ທຸກຄົນ ແລ້ວກະເລີ່ມຕໍ່ຍາມນັ້ນກະເລີ່ມສະບາຍແລ້ວ ຝົນກະບໍ່ມາອີກ ພຽງແຕ່ວ່າເຂດທີ່ມັນໜາວແຮງກະຈະບໍ່ໄປເນາະ. ສຳລັບເຂດອາລີ ຊິວ່າເລື່ອງຕໍ່ໄກ່ນີ້ກະຄິດວ່າຕໍ່ໄດ້ຕະຫຼອດໄດ໋ທຸກຄົນ. ຍາມຝົນນີ້ຝົນກະບໍ່ຄ່ອຍຫຼາຍ ຝົນກະບໍ່ຄ່ອຍຫຼາຍ ແລ້ວອີກຢ່າງປ່າບ່ອນທີ່ມີໄກ່ປ່ານະທຸກຄົນ ມັນຈະເປັນປ່າເຫຼົ່າອ່ອນ ມັນບໍ່ໄດ້ຄືປ່າເຂດອື່ນ ຄືປ່າໃຫຍ່ ຕົ້ນໄມ້ຍາວສູງໆ ບໍ່ມີ. ເຂດອາລີເນາະ ມັນຈະເປັນປ່າເຫຼົ່າອ່ອນ ເປັນແບບ ເປັນເຂດທີ່ເພິ່ນແບ່ງໃຫ້ປະຊາຊົນເນາະ ເຂດບ້ານນ້ອຍໆ ຕາມພູເຂົາ ເຮັດໄຮ່ເຮັດນາເຮັດສວນຊີ້ນະ ມັນເປັນແບບນີ້. ເພາະສະນັ້ນແລ້ວ ມັນບໍ່ມີໂອກາດທີ່ຈະໃຫຍ່ເນາະ ມັນຈະເປັນຫ້ວຍຮ່ອງນ້ອຍໆ ແລ້ວກະປ່ານ້ອຍໆ ໄກ່ປ່າມັນກະຢູ່ແຖວນັ້ນ ໄປຕໍ່ມັນກະໄດ້. ແຕ່ສ່ວນຫຼາຍມັນບໍ່ຄ່ອຍມີຄົນຕໍ່ພີ່ນ້ອງ ສ່ວນຫຼາຍກະໄທບ້ານຫັ້ນບໍ່ມີຄົນຕໍ່ເນາະ ສ່ວນຫຼາຍຈະແມ່ນເຂດບ້ານອື່ນເນາະ ເຂດບ້ານອື່ນຂຶ້ນມາ ບ້ານອື່ນຂຶ້ນມາ ແຕ່ວ່າໄທບ້ານຈະບໍ່ໃຊ້ໄກ່ຕໍ່ເນາະ ຈະມີແຕ່ສາມສີ່ຄົນຊື່ໆທີ່ມີໄກ່ຕໍ່ ສ່ວນຫຼາຍເຂົາເຈົ້າຈະໃຊ້ລຳໂພງ ໃຊ້ຕູ້ໄປຕໍ່ເອົາ ຫຼືວ່າໄປພົກຕອນແລງ ຕອນທີ່ມັນຂັນ ຫຼືວ່າຕອນເຊົ້າຕອນທີ່ມັນຂັນ. ນີ້ແຫຼະຈຶ່ງເຮັດໃຫ້ແບບວ່າຄົນທີ່ມີໄກ່ນະ ໂອກາດທີ່ຈະເຂົ້າ ໄກ່ປ່າຈະເຂົ້າມານີ້ມັນໜ້ອຍ ຍ້ອນວ່າໄທບ້ານແບບວ່າໄປນັ່ງພົກແບບນັ້ນ ມັນເຮັດໃຫ້ບາງເທື່ອໄກ່ປ່າມັນຕື່ນ ມັນເຈີຄົນແລ້ວໂປ່ງລ່າງບໍ່ໄດ້ຊີ້ ມັນກະຢ້ານ ມັນບໍ່ເຂົ້າເລີຍ ໄປຕໍ່ແລ້ວມັນກະຮູ້ເນາະ ມັນກະລັກ. ເພາະສະນັ້ນແລ້ວມັນຈຶ່ງຍາກເຂດອາລີ. ແລ້ວໝູ່ເພື່ອນເດ ໄປຕໍ່ໄກ່ຕັ້ງແຕ່ເດືອນໃດໄປຫາເດືອນໃດ? ແລ້ວປີນີ້ໄດ້ຈັກແຕ້ມ ໄດ້ຫຼາຍບໍ່? ມີໄກ່ປ່າຂັນຫຼາຍບໍ່? ເຂດອາລີນີ້ຫຼາຍສຸດນີ້ໃຫ້ເລີຍເຈັດແປດໂຕ ແຕ່ວ່າບໍ່ໄດ້ຂັນພ້ອມກັນເດ້ ຄືເຂດອື່ນ ເຂດອື່ນນ້ອງໆແຊັດມາທາງ WhatsApp ນະ ອ້າຍອາລີ ຂະໜາດພູໂຕນີ້ນະ ຍັງຂັນຮອດເຈັດແປດໂຕ ທາງຫຼັງຍັງເຈັດແປດໂຕຊີ້ ສຸດຍອດເລີຍ ໂຄດຢາກໄປເລີຍແບບນັ້ນນະ ແບບໃຊ້ຄຳນີ້ເລີຍ ຄວາມຢາກໄປເນາະ. ບ່ອນໃດມີໄກ່ປ່າແບບນັ້ນແລ້ວແມ່ນສຸດຍອດເລີຍ ຄວາມມັກນະ ສຸດຍອດເລີຍ ຢາກໄປສຸດເນາະ. ກັບໄປນີ້ອາລີກະວາງແຜນວ່າຊິຂຶ້ນໄປທາງເໜືອ ຍ້ອນວ່າມີໝູ່ສອງສາມຄົນເນາະ ເຂົາເຈົ້າເຄີຍໄປແລ້ວ ເຂົາເຈົ້າກໍຢູ່ເຂດຕົວເມືອງຫຼວງພະບາງນັ້ນແຫຼະເນາະ ຢູ່ເຂດຕົວເມືອງຫຼວງພະບາງ ແຕ່ວ່າເຂົາເຈົ້າມີໝູ່ທາງນັ້ນ ເຂົາເຈົ້າຊິພາໄປເນາະ. ເຂົາເຈົ້າເຄີຍໄປ ເຂົາເຈົ້າວ່າ ໂອ້ ໄກ່ປ່ານີ້ຂັນບັກຫຼາຍ ໂຄດດີໃຈເລີຍແບບນີ້. ດຽວອາລີກັບໄປ ອາລີຊິສົ່ງຜົນງານໃຫ້ທຸກຄົນເບິ່ງເດີ. ດຽວໄປເຂດອື່ນ ເຂດທີ່ມີໄກ່ປ່າຫຼາຍ ມັນຈະໄດ້ສ່ຳໃດເນາະ. ແຕ່ວ່າເວົ້າເລື່ອງຕໍ່ໄກ່ນີ້ ດຽວນີ້ນີ້ອາລີເລີ່ມມາສັ່ງຄືນຢູ່ເມືອງໄທເນາະ ຍ້ອນວ່າງານໜຶ່ງມາແບບ ໃຊ້ຄຳວ່າແບບຍ້ອງເລີຍ ແບບວ່າອາລີເປັນຄົນແບບວ່າ ຕົວໃດດີແລ້ວແມ່ນແບບວ່າຢາກໂຄສະນາຕໍ່ນະ ມາສັ່ງຄືນຢູ່ເມືອງໄທເນາະ. ກັບໄປນີ້ ອາລີໄປໃສນີ້ ແທບບໍ່ຢາກຈັບອາວຸດໂປ່ງລ່າງເລີຍທຸກຄົນ ຢາກປັກຄືນຢ່າງດຽວເລີຍເນາະ. ອາລີກັບໄປ ອາລີຕັ້ງໃຈວ່າຊິປັກຄືນເນາະ ແລ້ວກະປະສົມຕໍ່ໄປ. ຖ້າສົມມຸດວ່າອາລີໄດ້ລູກມັນ ໄດ້ລູກ ສົມມຸດວ່າໄກ່ໂຕນີ້ສຽງມ່ວນງາມ ອາລີປະສົມໄດ້ລູກມັນແລ້ວ ອາລີຈະປ່ອຍອອກ ປ່ອຍສູ່ທຳມະຊາດຄືເກົ່າພີ່ນ້ອງ. ຍ້ອນວ່າເຂດອາລີມັນບໍ່ຄ່ອຍມີເນາະ ຄົນອື່ນຈະໂປ່ງລ່າງຫຍັງກໍແລ້ວແຕ່ ແຕ່ອາລີໄດ້ລູກແລ້ວ ອາລີຈະປ່ອຍ ອາລີກໍຈະເຮັດຄລິບລົງໄປແບບນີ້ແຫຼະ. ອັນນີ້ເປັນຄວາມຕັ້ງໃຈອັນໜຶ່ງທີ່ອາລີຢາກເຮັດເນາະ ຢາກເຮັດໃຫ້ແບບວ່າຫຼາຍໆຄົນເຫັນເນາະ ເຮົາບໍ່ຈຳເປັນຕ້ອງວ່າໄປໂປ່ງລ່າງມັນທຸກໂຕ ໄດ້ມາທຸກໂຕແລ້ວຈະແມ່ນເອົາມາເຮັດຂອງກິນເຮົາ. ອາລີກະແບບວ່າຢາກເຮັດໃຫ້ຫຼາຍຄົນເຫັນເນາະວ່າ ເຮົາກະບໍ່ແມ່ນວ່າຊິບໍ່ມີຫຍັງກິນເລີຍ ແບບນີ້ ປະມານນີ້ເດີທຸກຄົນ. ແຕ່ສຳລັບຄົນໃດທີ່ມີເຫດຜົນແບບອື່ນ ອາລີກະບໍ່ເວົ້າຫຍັງ ແຕ່ວ່າອາລີຢາກເຮັດແບບນີ້ ຕັ້ງໃຈແລ້ວວ່າຄັນໄດ້ລູກແລ້ວ ອາລີຈະປ່ອຍສູ່ທຳມະຊາດຄືນຄືເກົ່າເນາະພີ່ນ້ອງເນາະ. ເປັນແນວໃດກະຢ່າລືມຕິດຕາມກັນຄືເກົ່າເດີ. ອາລີກະມາຮອດຈຸດນີ້ກະຮູ້ສຶກແບບດີໃຈພີ່ນ້ອງ ທີ່ວ່າມາເຮັດຄລິບແບບມາລ່ຳມາລອຍແບບນີ້. ປົກກະຕິແລ້ວເຮົາຈະຢູ່ບ້ານຢູ່ເຮືອນເຮັດຄລິບຕໍ່ໄກ່ເບາະ ຖ່າຍໄກ່ລົງເບາະ ຫຼືວ່າຖ່າຍວິວທຳມະຊາດຢູ່ບ້ານຢູ່ເມືອງເຮົາ ແຕ່ວ່າມາຮອດພີ້ ອາລີກະບໍ່ຮູ້ຈະເຮັດຄລິບຫຍັງແທ້ໆເນາະ. ອາລີກໍເລີຍມາເຮັດຄລິບແບບນີ້ ເພາະວ່ານ້ອງໆກະຖາມມາຫຼາຍຄົນ ອາລີກໍເຮັດຄລິບລົງໃນ YouTube ນີ້ແຫຼະ ເພື່ອໃຫ້ນ້ອງໆເຂົ້າມາເບິ່ງໃນນີ້ເລີຍເນາະ. ເພາະວ່າມັນຊິຕອບໝົດມັນກະບໍ່ໄດ້ໝົດເດ້ທຸກຄົນ. ເຮົາພິມໄປ ຄົນອື່ນກໍຕອບມາ ເຮົາພິມໄປ ຄົນອື່ນກໍແຊັດມາຖາມອີກຊີ້ນະ. ອາລີກໍເລີຍເຮັດບ່ອນນີ້ ໃຫ້ທຸກຄົນເຂົ້າມາເບິ່ງບ່ອນນີ້ເລີຍເນາະ. ສະບາຍດີ ຂອບໃຈຫຼາຍທຸກຄົນ ສະບາຍດີ.